ຄືເຮົາພະຍາຍາມຮັບຟັງ ໂດຍທີ່ບໍ່ຕ້ອງຮ້ອງໂວຍວາຍ ລົງໂທດລູກ ຖ້າໃນເລື່ອງຫຍັງກໍຕາມ ເຮົາພະຍາຍາມຮັບຟັງໄວ້ກ່ອນ ເພື່ອບໍ່ມີບັນຫາເລື່ອງຂອງການທີ່ລູກຕ້ອງໄປປຶກສາຜູ້ອື່ນ ເພາະວ່າເຮົາຢາກໃຫ້ລູກປຶກສາເຮົາເນາະ. ສ່ວນອັນທີສອງ ເລື່ອງຂອງບູລີອິງ ທີ່ວ່າມັນມີບັນຫາເກີດຂຶ້ນ ຖ້າວ່າເກີດຢູ່ໂຮງຮຽນ ເຊັ່ນວ່າເປັນລັກສະນະຖ່າຍຄລິບ ຫຼືວ່າກວນກັນ ຫຼືວ່າໂພສໃຫ້ກັນ ເຮົາຕ້ອງພະຍາຍາມຫາຫຼັກຖານ ແລ້ວກະປ່ຽນໄປຫາຄູ ຫາຂໍ້ມູນຕື່ມ. ບໍ່ແມ່ນຊິໂວກເວກໂວຍວາຍວ່າ ໂອ້ ເຂົ້າມາໂຮງຮຽນນີ້ ສະຄູບໍ່ເບິ່ງແດ່ ໝູ່ເຂົາກວນກັນ ໝູ່ໄປ ບໍ່ແມ່ນ ເລື່ອງຈັ່ງຊີ້ເຮົາຕ້ອງປິດລັບເນາະ. ຄ້າຍໆວ່າເຮົາຮູ້ແລ້ວວ່າ ໂອເຄ ຜູ້ນີ້ເປັນຄົນເວົ້າໃຫ້ ເປັນເຮັດໃຫ້ເຮົາ ເຮົາຕ້ອງພະຍາຍາມເຂົ້າຫາຄູ ເພື່ອໃຫ້ຄູນີ້ຊ່ອຍໄປອົບຮົມຜູ້ທີ່ເຮັດໃຫ້ລູກເຮົາ. ແຕ່ເຮົາເອງບໍ່ຄວນວ່າໄປເອີ້ນມາ ພໍ່ແມ່ເຈົ້າຢູ່ໃສ ເຈົ້າມາເຮັດໃຫ້ລູກຂ້ອຍ ອັນນີ້ບໍ່ແມ່ນ. ເຮົາຕ້ອງໃຊ້ບຸກຄົນທີສາມອ້ອມໄປ ໂດຍກົງບໍ່ໄດ້ ເພາະວ່າໜຶ່ງ ການທີ່ລູກເຮົາຕ້ອງໄດ້ຢູ່ນຳເຂົາເຈົ້າຢູ່, ສອງ ການຮຽນຮູ້ຮຽນສົນຕ້ອງໄດ້ຢູ່ນຳກັນຢູ່. ດັ່ງນັ້ນຕ້ອງແມ່ນບຸກຄົນທີສາມຂອງຄູ ຫຼືວ່າສະພາບແວດລ້ອມຕ້ອງໄດ້ເຕືອນຜູ້ທີ່ເຮັດໃຫ້ລູກເຮົາຫັ້ນ ແຕ່ບໍ່ຄວນໂວກເວກໂວຍວາຍກ່ອນ. ອັນນີ້ແມ່ນການແກ້ໄຂພື້ນຖານຂອງບູລີໃນການຈັດການກັນເນາະ. ສ່ວນອັນອື່ນກະຂອງຄູອາຈານເນາະ ກະອັນນີ້ບາງໂຮງຮຽນເພິ່ນກໍຈະມີຕັ້ງກົດລະບຽບເນາະ ເລື່ອງຂອງ ໝໍເຊື່ອວ່າໂຮງຮຽນເຮົາຄ່ອນຂ້າງທີ່ວ່າຈະທັດສະນະຄະຕິດີເນາະ ເທົ່າທີ່ເຊີເວເບິ່ງໃນການຍ່າງໄປ ນັກຮຽນທຸກຄົນຢູ່ນີ້ນະ ຮູ້ສຶກວ່າເປັນມິດ ແລ້ວກະຮູ້ສຶກເຟຣນລີ ຄືຫຍັງ ເຫັນຄົນແປກໜ້າຄືໝໍນີ້ນະ ເຂົາເຈົ້າກໍຍົກມືສະບາຍດີ ສະບາຍດີອາຈານ ສະບາຍດີອາຈານ ຄືເຂົາເຈົ້າກໍຮູ້ຈັກໃນການທີ່ວ່າຕ້ອງມີມາລະຍາດພື້ນຖານ ກໍສະແດງວ່າເຮົາຂັດເກົາເລື່ອງຂອງພື້ນຖານເຮົານີ້ມາແລ້ວ. ດັ່ງນັ້ນໃນການບູລີອິງກັນນີ້ນະ ມັນອາດຈະບໍ່ແມ່ນເກີດຈາກແພລດຟອມຂອງໂຮງຮຽນກໍໄດ້ ບາງເທື່ອກໍເກີດຈາກການໃຊ້ໂຊຊຽວມີເດຍທີ່ວ່າບໍ່ຖືກຕ້ອງ ໂພສລົງໃນສິ່ງທີ່ບໍ່ດີ ຫຼືວ່າໂພສລົງໃສ່ກັນ ອັນນີ້ກໍເປັນອັນໜຶ່ງທີ່ວ່າຈະເກີດຂຶ້ນໃນໄຊເບີບູລີອິງເນາະ. ດັ່ງນັ້ນກະລະບຽບຕ່າງໆ ແມ່ນອັນນີ້ໂຮງຮຽນໝໍອາດຈະບໍ່ໄດ້ເນັ້ນຕື່ມ ແຕ່ວ່າກະເພິ່ນໜ້າຈະມີຂອງເພິ່ນຄືກັນ ອັນນີ້ເນາະ. ມາຮອດບູລີອິງ ມີຄຳຖາມບໍ່ໃນປັດຈຸບັນນີ້? ເພາະວ່າຕໍ່ໄປເຮົາຈັ່ງຊິໄດ້ເຂົ້າເລື່ອງຂອງອີກຕົວທີສອງ ແມ່ນດີເພຣສຊັນ. ຕອນນີ້ເຮົາພໍເຂົ້າໃຈຄອນເຊັບບໍ່ ຫຼືວ່າເຮົາມີຄຳຖາມຫຍັງກ່ອນບໍ່ ກ່ອນທີ່ເຮົາຈະໄປຕໍ່ໃນຊ່ວງຕໍ່ໄປ? ຫຼືວ່າໃຜມີລູກທີ່ເປັນໄວລຸ້ນແດ່ ແລ້ວກະຢາກປຶກສາເລື່ອງຂອງຫຍັງກະປຶກສາໄດ້ທຸກຢ່າງທີ່ເປັນກ່ຽວກັບເລື່ອງຂອງເດັກຕ່ຳກວ່າ 18 ປີເນາະ. ຫຼືມີຄຳຖາມກ່ອນບໍ່ ທາງນີ້ເດ? ເຊີນໄດ້ເລີຍເດີເຈົ້າ ບໍ່ເປັນຫຍັງ ບໍ່ຕ້ອງຢ້ານໄມກັນເຈົ້າ. ຫຼືວ່າທຸກຄົນລ້ຽງລູກແບບທີ່ໝໍເວົ້າໄປແລ້ວ? ໝໍວ່າສ່ວນຫຼາຍເລີຍ ເພິ່ນຈັກປີລະ? ນອນເດິກບໍ່? ປົກກະຕິກໍ 9 ໂມງ. 9 ໂມງລະ ແລ້ວເພິ່ນນອນບໍ່ຫຼັບຊີ້? ເຂົານອນແລ້ວກໍນອນຫຼັບຢູ່ ແລ້ວກໍຕື່ນເປັນ ແລ້ວກໍນອນບໍ່ຫຼັບຕໍ່. ເປັນດົນແລ້ວບໍ່? ເປັນໄດ້ສອງສາມ ພໍດີຕອນນີ້ 12 ປີ ເພິ່ນເຂົ້າໄວໜຸ່ມສາວແລ້ວບໍ່? ເພິ່ນເປັນຜູ້ຍິງຫຼືຜູ້ຊາຍ? ຜູ້ຍິງ. ຍັງນອນນຳແມ່ຢູ່ແມ່ນບໍ່? ນອນຫ້ອງແມ່. ນອນຫ້ອງແມ່ແລ້ວ ໂອເຄ. ຄັນ 12 ປີນີ້ນະ ຕ້ອງເບິ່ງວ່າລາວເປັນໄວລຸ້ນບໍ່ ເພາະວ່າສາເຫດທີ່ນອນບໍ່ຫຼັບສ່ວນຫຼາຍມັນເກີດຈາກຮໍໂມນ ຄືການຫຼັ່ງຂອງຮໍໂມນເພດນີ້ນະ ມັນເວົ້າເລື່ອງຂອງການກະສັບກະສ່າຍຮ່າງກາຍ ເຂົາເອີ້ນວ່າເຮັດໃຫ້ເດັກນ້ອຍນີ້ຮູ້ສຶກວ່າ ເຂົາເອີ້ນວ່າໃດ ມັນຢູ່ບໍ່ເປັນສຸກຫັ້ນນະ. ເຂົາເອີ້ນວ່າການນອນມັນຕ້ອງໄດ້ເບິ່ງເລື່ອງຂອງ ໜຶ່ງ ຮໍໂມນມີບັນຫາບໍ່ ເຊັ່ນວ່າເຂົ້າໄວລຸ້ນແລ້ວບໍ່. ຄັນສົມມຸດວ່າກຽມເຂົ້າໄວລຸ້ນ ອັນນີ້ບໍ່ແປກ. ອັນທີສອງ ຕ້ອງເບິ່ງປັດໄຈກະຕຸ້ນ ການໃຊ້ໜ້າຈໍເຮົາໃຊ້ຫຼາຍບໍ່. ອັນນີ້ຕ້ອງງົດກ່ອນເຂົ້ານອນຢ່າງຕ່ຳ 1 ຫາ 2 ຊົ່ວໂມງ. ອັນທີສາມ ການທີ່ນອນບໍ່ຫຼັບຕ້ອງເບິ່ງໂຕໂລກນຳວ່າລາວເປັນຫຍັງ ລາວຈຶ່ງນອນບໍ່ຫຼັບ. ບາງຄົນມີອາການເລື່ອງຂອງການເຈັບເປັນ ແລ້ວແຕ່ ສົມມຸດວ່າເລື່ອງຂອງພູມແພ້ມີບໍ່ ຫຼືລາວຄັນບໍ່ ຫຼືອີ່ຫຍັງຕ່າງໆ ເພາະວ່າໄວລຸ້ນນີ້ມັນຕອບບໍ່ໄດ້ ໃນການທີ່ວ່າຕ້ອງມີແນວສຳຜັດ ຫຼືສະພາບແວດລ້ອມ. ແຕ່ສາເຫດຫຼັກໆເດີ ໜຶ່ງ ແມ່ນຮໍໂມນປັ່ນປ່ວນ. ສາເຫດໂຕທີສອງ ແມ່ນເລື່ອງຂອງການໃຊ້ໜ້າຈໍທີ່ຫຼາຍໂພດ. ອັນນີ້ຕ້ອງເບິ່ງຄືນວ່າ ໜຶ່ງ ລາວເປັນໄວລຸ້ນແລ້ວບໍ່ ຕອນນີ້ 12 ປີ? ຄັນຍັງບໍ່ເປັນລະກຽມນີ້ລະ ຖ້າເບິ່ງວ່າຄັນລາວເຂົ້າໄວລຸ້ນປຸບ ອາລົມກໍຈະປັ່ນປ່ວນນ້ອຍລົງ ແລະ ເຫດການນອນໜ້າຈະດີຂຶ້ນ. ແຕ່ວ່າຄັນໃນຊ່ວງ 2-3 ເດືອນນີ້ ຄັນສົມມຸດວ່າອີກຕໍ່ໄປເນາະ ລູກຍັງນອນບໍ່ຫຼັບຢູ່ ຕ້ອງເບິ່ງສາເຫດຈາກ anxiety ໄດ໋ ເລື່ອງຂອງວິຕົກກັງວົນ. ເປັນຫຍັງລາວຈຶ່ງນອນບໍ່ຫຼັບຊີ້? ມັນມີຄວາມກັງວົນຫຍັງບໍ່? ມີສາເຫດຫຍັງບໍ່? ຈາກໂຮງຮຽນ ຫຼື ຈາກຄອບຄົວ ຫຼື ມີແນວກົດດັນຫຍັງລາວບໍ່? ອັນນີ້ກໍຕ້ອງໄດ້ໄປຫາສາເຫດກ່ອນ. ແຕ່ວ່າລອງຖາມລູກເບິ່ງລະບໍ່ວ່າລູກເປັນຫຍັງຄືນອນບໍ່ຫຼັບ? ດັ່ງນັ້ນ ຄັນບໍ່ຮູ້ຄືກັນນີ້ ໜ້າຈະກ່ຽວກັບເລື່ອງຂອງ ໜຶ່ງ ແມ່ນສະພາບແວດລ້ອມແຫຼະ ຄັນເປັນລັກສະນະ ເພາະວ່າຕ້ອງເບິ່ງວ່າ activity ເຮົາເຮັດຫຍັງແດ່ແຕ່ລະມື້. ຄັນສົມມຸດ ຄັນຢາກໃຫ້ລາວນອນຫຼັບດີເດີ ໜຶ່ງ ຕ້ອງຫາກິດຈະກຳໃຫ້ເຮັດກ່ອນນອນ ເປັນລັກສະນະທີ່ອອກແຮງງານແດ່. ບາງຄົນນີ້ ຄັນມີພຶດຕິກຳແບບນີ້ໃຫ້ລອຍນ້ຳ ກະເຮັດໃຫ້ສານພວກໂດປາມິນເນາະ ອາດຣີນາລິນຕ່າງໆໃນສະໝອງນີ້ນະ ມັນຫຼັ່ງບາລານກັນ ເຂົາເອີ້ນສານເຄມີໃນສະໝອງ ເຮັດໃຫ້ນອນດີຂຶ້ນ. ສອງມາ ຕ້ອງເບິ່ງການ intake ເຂົ້າໄປແດ່ ລາວໄດ້ກິນປະເພດຊັອກໂກແລັດ ຫຼື ຊາ ຫຼື ອີ່ຫຍັງກ່ອນນອນບໍ່? ພວກນີ້ເປັນຄາເຟອີນອ່ອນໆ ເຮັດໃຫ້ນອນຍາກ. ອັນທີສາມ ຖ້າລາວຍັງບໍ່ນອນແທ້ໆ ແມ່ນສາມາດຊື້ພວກເມລາໂທນິນໃນການກິນ ເພາະວ່າການນອນຂອງຄົນເຮົານີ້ນະ ມັນຕ້ອງມີການຫຼັ່ງສານເມລາໂທນິນ ຈັ່ງນອນໄດ້ດີ. ແຕ່ຄັນບໍ່ມີການຫຼັ່ງສານເມລາໂທນິນນີ້